ຕ່ວ່າມື້ນີ້ອາກາດມັນຈະຄຶ້ມໆ. ຕາກຢູ່ໃນຊານແບບນີ້ເລີຍ. ນັ້ນມັນເປັນຈາພື້ນທີ່ເກັບເຂົ້າ, ພື້ນທີ່ເກັບນ້ຳໃນຊ່ວງລະດູຝົນ. ໃນເວລາຝົນຕົກກໍມັນຈະຕົກລົງມາແຕ່ຫຼັງຄາພຸ້ນລະ. ລົກໄກ່ບໍ? ດຽວສານເອົາເດີ. ຫາງໝູ, ຫາງໝູທີ່ຈະເກືອໝູຕອນແລງນັ້ນແຫຼະ. ເດີນີ້ເດີ. ຊິໄປຕະຫຼາດ. ໂອ້ ງາມ, ງາມຫຼາຍ. ຜູ້ສາວງາມເລີຍ. ອັນນີ້ຄືກະຊວຍ. ສັນຍານຫຼັງເຈົ້າ. ງ່າຍໆເລີຍ ເຈົ້ານີ້. ເຈົ້າໜ້າຈະຫຼິ້ນທຸກມື້ເລີຍເດ້. ໃຊ້ເວລາສອງມື້, ອັນນີ້ກໍຍັງສີ່ຫ້າມື້ພຸ້ນແຫຼະ. ປ່ອຍເດ້, ຍັງບໍ່ທັນໄດ້ລ້ຽງ, ຍັງບໍ່ທັນໄດ້ຮອດລະດູການລ້ຽງ. ແສງໂຊລາເຊວກຳລັງສາກໂຄມໄຟອີ່ຫຍັງເລີຍນີ້. ຫຼືວ່າພື້ນທີ່ເກັບເຂົ້າຂອງຊາວບ້ານຢູ່ເຂດນີ້. ກຳລັງຂີ່ມໍເຕີໄຊ, ກຳລັງຊິເດີນທາງເຂົ້າສູ່ໝູ່ບ້ານທຸກຄົນເລີຍ. ເມື່ອຄືນນີ້ກະຝົນຕົກນີ້ແຫຼະ, ເສັ້ນທາງມັນຈະປຽກຈະມື່ນປະມານນີ້ເລີຍ. ອັນນີ້ຄືເສັ້ນທາງເຂົ້າໝູ່ບ້ານເຂົາເຈົ້ານະ, ກຳລັງຊິມຸ່ງໜ້າເຂົ້າສູ່ໝູ່ບ້ານຫັ້ນແຫຼະ. ທຸກຄົນເອີຍ, ຕອນນີ້ບ່າວເຄກໍໜ້າຈະເຂົ້າຮອດໝູ່ບ້ານເຂົາເຈົ້າແລ້ວນະທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບັນປາ. ຕອນນີ້ບ່າວເຄກະຈະໄດ້ພາທຸກຄົນໄປທ່ຽວໝູ່ບ້ານຊົນນະບົດແຫ່ງໜຶ່ງ, ເປັນໝູ່ບ້ານປ່າແຫ່ງໜຶ່ງ ທີ່ຍັງບໍ່ທັນໄດ້ມີໄຟຟົງໄຟຟ້າໃຊ້ອີ່ຫຍັງເລີຍ. ໂອ້ ນີ້ແຫຼະໝູ່ບ້ານເຂົາເຈົ້າຊ່ວງນີ້ທຸກຄົນເອີຍ, ເຕັມໄປດ້ວຍຫຍ້າແບບນີ້ເລີຍເດ້. ເອົາ ອັນນີ້ຄືຫຼັງເຮືອນເຂົາເຈົ້ານະ. ມາທ່ຽວນຳກັນທຸກຄົນເອີຍ. ເປັນຫຼັງເຮືອນເຂົາເຈົ້າ. ອັນນີ້ໜ້າຈະແມ່ນກຳແພງ, ໜ້າຈະແມ່ນກຳແພງເດ້ໂຕນີ້. ແຕ່ວ່າເຂົາເຈົ້າກໍໜາວ ໜາວ ໜາວເກ. ໂອ້ ນີ້ຄືຜູ້ສາວນ້ອຍຢູ່ໃນໝູ່ບ້ານ. ໂຕຕານທອງເກ. ໂອ້ ຫຼິ້ນໂທລະສັບ ເພາະວ່າມີສັນຍານອິນເຕີເນັດ. ເອົາ ຜູ້ສາວນ້ອຍຢູ່ໃນໝູ່ບ້ານເດ້ທຸກຄົນເອີຍ. ໂອ້ ຂຶ້ນຫຼິ້ນຢູ່ພຸ້ນເລີຍບໍ? ໂອ້ ເທິງຫຼັງຄາພຸ້ນເລີຍຜູ້ສາວນ້ອຍເດ້. ຕ້ອງໄດ້ຂຶ້ນຫຼັງຄາເຮືອນແບບນັ້ນ ມັນຈຶ່ງມີສັນຍານອິນເຕີເນັດອີ່ຫຍັງເລີຍ. ໂອ້ ເອົາ ນີ້ເລີຍທຸກຄົນເອີຍນະ. ອັນນີ້ໜ້າຈະແມ່ນແຫຼ່ງງົວແຫຼ່ງຄວາຍຂອງເຂົາເຈົ້າ, ມັນໜ້າຈະແມ່ນງົວຄວາຍຢູ່ເຮືອນເຂົາເຈົ້ານີ້ແຫຼະ. ທຸກຄົນເອີຍ ແຕ່ວ່າຊົ່ວໂມງນີ້ນະ ມາເບິ່ງຊົ່ວໂມງກ່ອນ, ມາເບິ່ງໂມງນຳກັນ, ເບິ່ງໂມງເບິ່ງເວລານຳກັນວ່າຕອນນີ້ນະຈັກໂມງ. 9 ໂມງ 00 ເລີຍ. ມັນໜ້າຈະແມ່ນ 9 ໂມງ 00 ເດ້. ນີ້ 9 ໂມງ 00 ແລ້ວເຂົາເຈົ້າຈະປ່ອຍງົວ ປ່ອຍຄວາຍຈາກແຫຼ່ງຈາກຄອກ. ພໍມາຮອດ 4 ໂມງ ຫຼືວ່າ 5 ໂມງ ແລ້ວເຂົາເຈົ້າຈະໄລ່ງົວເຂົ້າແຫຼ່ງເຂົ້າຄອກຢ່າງທີ່ເຫັນນີ້ເລີຍ. ເອົາໄດ໋ນີ້ ໄປແລ້ວ ປວຍເດີງປອຣືຍ ປາບົນແກະຢູ່ຫວາ? ປ່ອຍເດ້ ຍັງບໍ່ທັນໄດ້ລ້ຽງ ຍັງບໍ່ທັນໄດ້ຮອດລະດູການລ້ຽງ ເພາະວ່າຍັງບໍ່ທັນໄດ້ສັກເຂົ້າໄຮ່ເຂົ້ານາອີ່ຫຍັງ ແລ້ວເຂົາເຈົ້າຈະພາກັນປ່ອຍກ່ອນ. ຖ້າວ່າສັກເຂົ້າໄຮ່ເຂົ້ານາແລ້ວ ແລ້ວເຂົາເຈົ້າຈະລ້ຽງ. ເອົາ ໄປ ນີ້ ຫຼານຊາຍເພິ່ນໜ້າຈະໄລ່ເຂົ້າພຸ້ນກໍໜ້າຈະແມ່ນ ຊິໄລ່ອອກພຸ້ນກໍໜ້າຈະແມ່ນ ເພາະວ່າໝູ່ບ້ານເຂົາເຈົ້າເປັນໝູ່ບ້ານທີ່ມີພື້ນທີ່ການລ້ຽງສັດລ້ຽງຫຍັງໜ້າຈະຫຼາຍເດ້. ຕອນແລງລະເຂົາເຈົ້າຈະໄປຫາ ໄປຊອກຫາຕະຫຼອດ ເພາະວ່າຊ່ວງນີ້ເປັນ ມັນຊິເຂົ້າສູ່ລະດູ ວຽກງານອີ່ຫຍັງເລີຍນະ. ນີ້ລະ ຖ້າວ່າເຂົ້າມາຢູ່ໃນໝູ່ບ້ານ ຍັງບໍ່ທັນໄດ້ມີຟົງມີໄຟ ກະເຮົາຕ້ອງໄດ້ເຮັດແນວນີ້ລະທຸກຄົນເອີຍ. ແສງໂຊລາເຊວ ຊ່ວງນີ້ນະກຳລັງທຳງານ ກຳລັງສາກໂຄມໄຟອີ່ຫຍັງເລີຍນີ້ນະ. ແລ້ວກະແບບນີ້ເດ້ ເອົາ ມັນກະ ເຈົ້າຂອງປ່ອຍມັນກະໜ້າຈະກິນຫຍ້າ ກຳລັງກິນຫຍ້າກິນຫຍັງແຫຼະ. ນີ້ ໜ້າຈະມີລົດຈັກລົດຫຍັງ ຜູ້ສາວນ້ອຍ ປໍ ແມ່ເຖົ້າເພິ່ນໜ້າຈະຕາກໜໍ່ໄມ້ເດ້ແບບນັ້ນ. ແມ່ເຖົ້າເພິ່ນໜ້າຈະບໍ່ໄດ້ໃຊ້ຟືນ ມີແຕ່ໃຊ້ແດດນີ້ແຫຼະ. ແຕ່ວ່າມື້ນີ້ອາກາດມັນຈະຄຶ້ມໆ ພາກັນຕາກແບບນັ້ນເລີຍ. ຊ່ວງນີ້ມັນກະຊິເຂົ້າຊ່ວງລະດູຝົນເດ້ ແລະ ອີກຢ່າງເຂົາເຈົ້າກະໜ້າຈະໄປວຽກໄປງານເບິດຊ່ວງນີ້ນະ ກະເລີຍແບບວ່າເຂົາເຈົ້າບໍ່ໄດ້ມີເວລາຫາຟືນຫາຫຍັງ. ຖ້າໃຜທີ່ຫາໜໍ່ໄມ້ ເຮັດໜໍ່ໄມ້ແຫ້ງໜໍ່ໄມ້ຂາຍ ລະຕ້ອງໄດ້ຕາກແດດແບບນີ້ເດ້. ນີ້ ເຂົາເຈົ້ານີ້ກະຈະຕາກຢູ່ໃນຊານແບບນີ້ເລີຍ. ມັນກະນານແຮງ ເຮົາເຮັດແບບນີ້ ມັນຕ້ອງມີຟືນມີໄຟແລ້ວ ມັນຈຶ່ງໄດ້ແຫ້ງໄວ ອີ່ຫຍັງປະມານນັ້ນ. ແມ່ເຖົ້າເພິ່ນກະກຳລັງຕາກ ກຳລັງຕາກໜໍ່ໄມ້ເລີຍຕອນນີ້. ເອົາ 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 ເຈົ້າ ເຈົ້າ ກິນເຈົ້າ ບອຍ. ໂອ້ ແລ່ນ ເບິ່ງກ່ອນ ເບິ່ງກ່ອນ ນະ ແນວຕາບຸນເຈິງບໍ່? ໂອ້ ແລ່ນ ນ້ອງຊາຍເພິ່ນເອົາມາຂາຍ ເຂົາເຈົ້າບໍ່ໄດ້ຊື້ເພິ່ນວ່ານະ. ອັນນັ້ນກະເກືອບ 2-3 ແສນກີບເດ້ ຖ້າວ່າຊື້. ທຸກຄົນເອີຍ ບ່າວເຂບໍ່ມີເງິນ ຖ້າວ່າມີເງິນກໍຈັບໄປກິນແລ້ວຕອນແລງນະ ແຕ່ວ່າບໍ່ມີເງິນ ກໍເລີຍບໍ່ໄດ້ຊື້ສວຍ. ເອົາ ເພິ່ນມາຂາຍເດ້ທຸກຄົນ. ເຂົາເຈົ້ານີ້ກໍຫາປູຫາປາ ຫານົກຫາໜູກໍສະບາຍນະ ເພາະວ່າໝູ່ບ້ານເຂົາເຈົ້າຈະ ມັນຫ່າງຈາກໝູ່ບ້ານອື່ນຫຼາຍກິໂລ ແລ້ວກໍຫ່າງຈາກຕົວເມືອງກໍໜ້າຈະຫຼາຍກິໂລ. ກຳລັງເລາະ ກຳລັງທ່ຽວເລີຍ. ອັນນີ້ກໍໜ້າຈະແມ່ນເລົ້າເຂົ້າ ເປັນເລົ້າເຂົ້າທີ່ຊົງເດີມເດ້ ເຂົາເຈົ້າເອົາໄມ້ພາງມາສານມາຫຍັງມາເຮັດມາອ້ອມເປັນກົມແບບນີ້ ແລ້ວຈຸດນັ້ນມັນເປັນຈະພື້ນທີ່ເກັບເຂົ້ານະ ລະແມ່ນຈຸດນັ້ນເລີຍ. ກະສອບແດງໆ ກໍໜ້າຈະແມ່ນກະສອບເຂົ້າເລີຍ. ເປັນໝູ່ບ້ານປ່າທຸກຄົນເອີຍ ບ້ານປ່າໃນລາວນະ. ນີ້ເດ້ ເຂົາເຈົ້າກໍນິຍົມກັນເຮັດຄອກໝູ ເຮັດຄອກໝູຢູ່ຕາລາງເຮືອນແບບນີ້ນະ ພາກັນລ້ຽງໝູລ້ຽງໝາຫຍັງ. ບຶ້ ຊົນລະວົນຢູ່ຊ່ວງນີ້ນະ. ເຮົາໄດ້ພາທຸກຄົນໄປທ່ຽວບ້ານອື່ນກໍອາດຈະບໍ່ຄ່ອຍໄດ້ເຫັນໜໍ່ໄມ້ ແຕ່ວ່າຖ້າວ່າເຂົ້າມາໝູ່ບ້ານນີ້ປຶບ ຈະໄດ້ເຫັນໜໍ່ໄມ້ທັນທີເລີຍ ເພາະວ່າເຂົາເຈົ້າກໍມີພື້ນທີ່ຫາໜໍ່ໄມ້ຫຼາຍນະ. ກໍເນື່ອງຈາກວ່າລົງເຊ ຫາໜໍ່ໄມ້ຕາມແຄມເຊກໍບໍ່ອຶດ ສາມາດໄປຫາໄດ້ ໄປອັນນັ້ນໄດ້ທຸກຄົນເອີຍນະ. ເປັນໝູ່ບ້ານດັ້ງເດີມ ເຮົາຈະເຫັນກົກໝາກພ້າວທີ່ສູງໆ ຍັງໆ ເລີຍ. ອັນນີ້ໜ້າຈະແມ່ນຈຸດກາງໝູ່ບ້ານຄືກັນເດ້ ຈຸດ ກົກມະຂາມ ແຕ່ວ່າຕອນນີ້ເຂົາເຈົ້າຈະບັກກົກມະຂາມລົງ ບໍ່ເຫຼືອແລ້ວນະ. ເຂົາເຈົ້າມາຕັດສັ້ນໆແບບນີ້ ແລ້ວກໍສາມາດນຳໃຊ້ໄປເຮັດຟືນເຮັດຫຍັງໄດ້ເດ້ໂຕນີ້. ສາມາດນຳໃຊ້ໃຫ້ເປັນຜົນປະໂຫຍດໄດ້ເດ້. ເຖິງວ່າມັນເປັນກົກໄມ້ທີ່ເຮົາບໍ່ໄດ້ກິນໝາກແລ້ວຕໍ່ໄປ ແຕ່ວ່າກໍຍັງນຳເອົາມາໃຊ້ເປັນຜົນປະໂຫຍດໄດ້ ເອົາມາເຮັດຟືນນັ້ນແຫຼະຊ່ວງນີ້ນະ ເຮັດຟືນເຮັດຫຍັງແຫຼະ. ເຫັນບໍ່? ມາຢູ່ຈຸດນີ້ ອັນນີ້ຄືຈຸດສັນຍານອິນເຕີເນັດ ຫຼືວ່າຈຸດສັນຍານ 4G ຂອງໝູ່ບ້ານ. ເຂົາເຈົ້ານະກໍມານັ່ງຫຼິ້ນຢູ່ຕາລ່າງເຮືອນແບບນີ້ເລີຍ. ນີ້ມັນໜ້າຈະແມ່ນບ່ອນໄກ່ໄຂ່ເດ້. ອັນນີ້ມັນໜ້າຈະແມ່ນພື້ນທີ່ເກັບນ້ຳໃນຊ່ວງລະດູຝົນ ຕ້ອງໄດ້ເອົາຄຸເອົາໝໍ້ອີ່ຫຍັງມາປົງມາຂັງໄວ້ຈຸດນີ້. ໃນເວລາຝົນຕົກກໍມັນຈະຕົກລົງມາແຕ່ຫຼັງຄາພຸ້ນລະ ຕົກລົງມາພີ້ເລີຍ ປຸບນີ້. ຖ້າຝົນຕົກແຮງກໍມັນຈະເຫຼືອໝໍ້ໂຕນີ້ນະ ສາມໝໍ້ ສີ່ໝໍ້ໂຕນີ້. ເຂົາເຈົ້າມາເອົາຫຍັງມາເຮັດມາຕັ້ງໄວ້ແບບນີ້ມາໃໝ່ເດ້. ອັນນີ້ຄືເສົາເດ້ ມັນເປັນເສົາກົມ ເສົາແປດຫຼ່ຽມແຕ່ເກົ່າ. ໜ້າຈະແມ່ນຕອນນີ້ນະ ເຂົາເຈົ້າໄດ້ມ້າງອອກເບິດແລ້ວທຸກຄົນເອີຍ. ນີ້ ອັນນີ້ມັນບ່ອນເຂົາເຈົ້າໄດ້ເຮັດແລ້ວນີ້ ຕະປູກະຍັງເຫຼືອໃຫ້ເຫັນນີ້. ມັນເປັນເສົາເລົ້າເຂົ້າ ເພາະວ່າຊ່ວງນີ້ເຂົາເຈົ້າເຮັດເສົາແບບທັນສະໄໝ ຫຼືວ່າເລົ້າເຂົ້າຊົງໃໝ່ລະ. ອັນນີ້ມັນໜ້າຈະແມ່ນຊົງເກົ່າຊົງເດີມ ແລ້ວເຂົາເຈົ້າໜ້າຈະເອົາອອກ ແລ້ວມາປົງໄວ້ແບບນີ້ເສົາ. ຊ່ວງນີ້ກະເຮົາເຫັນເລົ້າເຂົ້າ ເຮົາຈະເຫັນເສົາສີ່ຫຼ່ຽມ ແຕ່ວ່າຊ່ວງນີ້ນະ ຊ່ວງນັ້ນນະ ເຂົາເຈົ້າໄດ້ພັງເອົາເດ້. ນີ້ເຫັນບໍ່ ໜ້າຈະພັງແບບນີ້ ເສົາສີ່ຫຼ່ຽມ ອັນນະ ເສົາແປດຫຼ່ຽມ. ເພາະວ່າຊ່ວງນີ້ເຂົາເຈົ້າເຮັດເສົາສີ່ຫຼ່ຽມ ມັນໜ້າຈະແມ່ນຕັ້ງເອົາ ເອົາຕີນເສົາຕີນຫຍັງມາຕັ້ງ. ນີ້ໜ້າຈະແມ່ນເສົາຊົງເກົ່າຊົງເດີມແຕ່ເກົ່າ ແຕ່ວ່າບາງໝູ່ບ້ານກໍເຮົາຍັງໄດ້ເຫັນຢູ່ ແຕ່ວ່າບາງໝູ່ບ້ານກໍເຮົາຈະບໍ່ຄ່ອຍໄດ້ເຫັນສຳລັບເລົ້າເຂົ້າແບບຊົງເກົ່ານະ ມີແຕ່ຊົງໃໝ່ເບິດ. ກໍໄມ້ໄຜ່ກໍໜ້າຈະຕິດກັບບ້ານເລີຍນະ ຕິດກັບບ້ານກັບເຮືອນ. ຊ່ວງນີ້ກໍຖືວ່າຫາງ່າຍເນາະ ໄມ້ສຳລັບໝູ່ບ້ານເຂົາເຈົ້າ. ມີພື້ນທີ່ຫາຫຼາຍເດ້ ຄົນກໍໜ້າຈະໜ້ອຍໆ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ໃຫຍ່ທີ່ສຸດຢູ່ໃນເຂດນີ້ ເພາະວ່າມັນຈະຢູ່ຫ່າງໄກຈາກບ້ານອື່ນຫຼາຍກິໂລນະ ມັນກໍເລີຍເຮັດຫາຢູ່ຫາກິນ ການທຳມາຫາກິນ ລ້ຽງສັດອີ່ຫຍັງກໍໜ້າຈະລ້ຽງງ່າຍເລີຍນະ ສຳລັບໝູ່ບ້ານເຂົາເຈົ້າ. ເຮືອນຊານກໍບໍ່ອຶດນີ້ ໜ້າຈະແບບນີ້ເລີຍ. ເພາະວ່າຫາໄມ້ແຕ່ພູແຕ່ຜາ ໂດຍສະເພາະໝູ່ບ້ານເຂົາເຈົ້າ ໜ້າຈະເຮັດເຮືອນແປ້ນເຮືອນຫຍັງປະມານນີ້ເລີຍ. ຖ້າໃຜທີ່ດຸກໍໜ້າຈະມີເຮືອນແປ້ນຫຼັງໃຫຍ່ ຖ້າໃຜທີ່ບໍ່ໄດ້ດຸກໍໜ້າຈະມີເຮືອນຫຼັງນ້ອຍນະ. ນີ້ລະ ເຂົາເຈົ້າກໍໜ້າຈະເຮັດໄປ ແຕ່ວ່ານ້ອຍຫຼັງຄາທີ່ຍັງບໍ່ທັນໄດ້ມີເຮືອນແປ້ນ ມັນໜ້າຈະມີເຮືອນແປ້ນໝົດເລີຍນະ. ແລ້ວກໍຍ່າງທ່ຽວໃຫ້ທຸກຄົນໄດ້ເບິ່ງນະ. ອັນນີ້ໜ້າຈະແມ່ນຊຸມ ຫຼືວ່າເຂົາເຈົ້າເຮັດລົກໄກ່ບໍ ບ່ອນນັ້ນນະ. ມັນບໍ່ແມ່ນລົກໄກ່ດອກ ເຂົາເຈົ້າສານເອົາໄດ໋. ເຮັດກໍງ່າຍເດ້ ຄົນແຕ່ເກົ່ານະ ເຂົາເຈົ້າສາມາດເຮັດໄດ້. ເຂົາເຈົ້າໜ້າຈະສານຈັກຕອກໄມ້ພາງຫັ້ນແຫຼະ ເຂົາເຈົ້າເອົາມາເຮັດ ກໍສາມາດເຮັດໄດ້. ບ່າວເຄກໍເປັນ ຖ້າວ່າຊິເຮັດນະ ຈະເປັນແບບນີ້ນະ. ເອົາ ມາເບິ່ງນີ້ ນີ້ໜ້າຈະແມ່ນເຮືອນຄົວ. ໂອ້ ງົວມັນຈະຊົນລະວົນເລີຍ. ນີ້ໜ້າຈະແມ່ນບ່ອນໄກ່ຢູ່ໄກ່ນອນໃນຍາມຕອນແລງ. ລົກໄກ່ເດ້ໂຕນີ້ ນີ້ ທຸກຄົນເອີຍ. ແລ້ວເຂົາເຈົ້າຈະເຮັດສວນຂ້າງໆແບບນີ້ເລີຍ. ແຕ່ເກົ່າມັນຈະເປັນສວນໃຫຍ່ ແຕ່ວ່າຊ່ວງນີ້ມັນຈະເປັນສວນນ້ອຍ. ອັນນີ້ຄືຮາງໝູ ຮາງໝູທີ່ຈະເກືອໝູຕອນແລງຫັ້ນແຫຼະ. ຮາງໝູເຂົາເຈົ້າເອົາໄມ້ໄດ້ມາຕອກມາຫຍັງນີ້ ສະບາຍ. ນີ້ບ່ອນເຂົາເຈົ້າຕາກໜໍ່ໄມ້ຕາກຫຍັງ. ອັນນີ້ຖ້າວ່າມີໜໍ່ໄມ້ແລ້ວໜ້າຈະແມ່ນມີຟືນມີຫຍັງຫັ້ນແຫຼະທຸກຄົນ. ມັນໜ້າຈະເອົາຟືນມາດັງໄຟໃຫ້ມັນລຸກແຮງໆ ແລ້ວພາກັນເອົາສັງກະສີມາຂາງຂ້າງເທິງ ເອົາໜໍ່ໄມ້ມາແປະໆໄວ້ ແລ້ວພາກັນປີນໄປປີນມາ ສອງມື້ໜ້າຈະໄດ້ຂາຍໄວ. ແຕ່ວ່າຕອນນີ້ນະ ບໍ່ໄດ້ເຮັດໜໍ່ໄມ້ຊ່ວງນີ້ນະ ເຂົາເຈົ້າ ຊ່ວງນີ້ເປັນຊ່ວງລະດູວຽກລະດູງານ ແລ້ວເຂົາເຈົ້າຄາວຽກງານ ຜ້າບັດມາມຸງແບບນີ້ນະເນາະ. ອັນນີ້ຄືທ່ານ້ຳຂອງໝູ່ບ້ານເຂົາເຈົ້າ. ໃນຍາມຕອນແລງແລ້ວ ເຂົາເຈົ້າໜ້າຈະລົງອາບນ້ຳໂຕນີ້ແຫຼະ. ກໍຍັງໄຄແດ່ ຕອນນີ້ນ້ຳມັນຈະໃສໆ ຢ່າງທີ່ເຫັນນີ້ເລີຍນະ. ແລະກໍອີກຢ່າງນີ້ເປັນຈຸດຊົມວິວນະ. ເຂົາເຈົ້າຈະໄດ້ຫາບນ້ຳ ມັນໜ້າຈະແມ່ນຈຸດນີ້ແຫຼະ. ທີ່ເຮົາເຫັນໜ້າຈະແມ່ນເຮືອ ຕອນນັ້ນເຮືອນ້ອຍເຮືອໃຫຍ່ມີເບິດ. ຕອນແລງລະຊຸມແຊວຜູ້ບ່າວຜູ້ສາວໜ້າຈະລົງອາບຈຸດນີ້. ໝູ່ບ້ານເຂົາເຈົ້າໜ້າຈະມີຢູ່ສອງບ່ອນ ບ່ອນອາບນ້ຳນະ. ມີຢູ່ຈຸດນັ້ນກໍໜ້າຈະແມ່ນ. ນີ້ເປັນຈຸດ ຖ້າວ່າແດດລະຈະນອນພັກຜ່ອນຢູ່ຈຸດນີ້. ຈຸດນີ້ເປັນຈຸດຮົ່ມເຢັນດີ ໜ້າຈະພັກຈຸດນີ້ແຫຼະ ຖ້າວ່າໃນຊ່ວງຮ້ອນ ອາກາດຮ້ອນອີ່ຫຍັງ. ເອົາ ຢູ່ນີ້ທຸກຄົນເອີຍ ນີ້ແຫຼະ ຖ້າວ່າເຂົ້າມາຢູ່ໃນໝູ່ບ້ານກໍບໍ່ໄດ້ພາດຈຸດນີ້ເລີຍ. ໝູ່ບ້ານເຂົາເຈົ້າມາແຕ່ລະເທື່ອກໍຕ້ອງໄດ້ໄປຊົມວິວຢູ່ຈຸດນີ້ແຫຼະ. ນີ້ໆໆ ໜໍ່ໄມ້ ມັນມີຢູ່ສອງຈຸ. ມີຢູ່ສອງຈຸ. ອັນນີ້ໜ້າຈະແມ່ນຈຸໜຶ່ງ ແຕ່ບາງທີກໍມັນໜ້າຈະແມ່ນເຮືອນເຂົາເຈົ້ານີ້ເບິດແຫຼະ. ຢູ່ພຸ້ນໜ້າຈະແມ່ນອີກຈຸໜຶ່ງ ອີກເຈົ້າໜຶ່ງນະ. ມັນຈະມີສອງເຈົ້າເດ້ ເຂົາເຈົ້າເຮັດ. ເອົາ ທຸກຄົນເອີຍ ນີ້ເລີຍ. ໂອ້ ເຂົາເຈົ້າຫາກະຕາກມື້ເຊົ້ານີ້ເລີຍ ນີ້. ຖ້າວ່າຕາກແບບນີ້ມັນຈະໄວແຮງ ມັນຈະແຫ້ງໄວ ໄວແຮງກັບແຫ້ງໄວນະ. ມຸງຜ້າບາດ ຊ່ວງນີ້ເປັນຊ່ວງລະດູຝົນນີ້ ອາກາດມັນຈະຄຶ້ມໆ ຢ່າງທີ່ເຫັນນີ້ ຮະ ທຸກຄົນເອີຍ. ຕ້ອງໄດ້ມຸງຜ້າບົງຜ້າບັດ ຖ້າວ່າບໍ່ໄດ້ມຸງຜ້າບັດກະບໍ່ໄດ້ ຂາດໜ້າເດ້ນີ້. ມັນຊິເຂົ້າຊ່ວງລະດູແລ້ວຊ່ວງນີ້ ແຕ່ວ່າປີນີ້ເປັນປີທີ່ແລ້ງ ແລະ ປີທີ່ບໍ່ມີຝົນ. ຖ້າວ່າປີທີ່ຝົນຕົກກໍອາດຈະເລີ່ມເຂົ້າສູ່ຂັ້ນຕອນການໄຖໄຮ່ໄຖນາ ດຳໄຮ່ດຳນາແລ້ວ. ໂອ້ ຈຸດນີ້ເຕັມໄປດ້ວຍນ້ຳເລີຍ. ເອົ້າ ເຕັມໄປດ້ວຍຫຍ້າທຸກຄົນເອີຍ ຂໍໂທດນະ ເຕັມໄປດ້ວຍຫຍ້າເຕັມເລີຍແຖວນີ້ນະ. ນີ້ຄືແສງໂຊລາເຊວແຫຼະນີ້ ເຂົາເຈົ້າໜ້າຈະສາກແບັດເຕີຣີ. ເອົາ ກຳລັງຍ່າງເລີຍຕອນນີ້ ກຳລັງຍ່າງໄປຕາມໝູ່ບ້ານ. ນີ້ໆໆ ເຫັນບໍ່? ຖ້າວ່າຍ່າງໄປກະຈະເຫັນປຶບໜໍ່ໄມ້ ຊ່ວງນີ້ນະ. ແລ້ວເຂົາເຈົ້າຈະເຮັດຮົ້ວອ້ອມ ອ້ອມນີ້ກະປ້ອງກັນສັດລ້ຽງຫັ້ນແຫຼະ. ນີ້ ອັນນີ້ມັນໜ້າຈະແຫ້ງແລ້ວ ໂຕນີ້ໜ້າຈະແຫ້ງເບິດແລ້ວ. ເພື່ອຊິໄດ້ຕາກແບບນີ້ກະມັນບໍ່ແມ່ນງ່າຍໃດ ເພື່ອຊິຫາມາໄດ້. ໂອ້ ນີ້ຄືຜູ້ສາວນ້ອຍ ຕຳບົນປະຈົວະບັງ. ໂອ້ ສັນຍານເດ້ ສັນຍານເດ້ ຫຼິ້ນໂທລະສັບເດີ ນີ້ເດີ. ກໍໄປຕົງ ກໍໄປປະຈົວະບັງ ຕົງປະຈົວະ. ທາງພຸ້ນມັນໜ້າຈະແມ່ນໜໍ່ໄມ້ ເຂົາເຈົ້າຕາກໜໍ່ໄມ້ເດ້ນະ ມັນໜ້າຈະຕາກແດດແບບນີ້ເລີຍ. ເຮືອນຄົວໂຕນີ້ ເຮືອນຄົວເລີຍນະ ເກັບນ້ຳ ບ່ອນພື້ນທີ່ເກັບນ້ຳ. ເອົາ ໂອ້ ຝົນລະກຳລັງຊິຕົກພໍດີເລີຍ. ໄປແຫຼະ ໄປແຫຼະ ເພາະເຂົາແຕ່ງຕົວ ອໍ ລໍນາ ຕະຫຼາດບໍ່? ຜູ້ສາວຊິໄປຕະຫຼາດ. ໂອ້ ງາມ ງາມຫຼາຍ. ອາການເດີ ບໍ່ ເດີປະຈັງ ເດີປະຈັງ. ສັງເກລື. ເດ້ ທຸກຄົນເດ້ ເອົາ ຢູ່ໃນໝູ່ບ້ານນະ ໄດ້ພໍ້ຜູ້ສາວນ້ອຍກຳລັງຊິອອກເມືອງ ແລ້ວກຳລັງຊິໄປຕະຫຼາດຕະຫຼີຫຍັງ. ອັນນີ້ນະ ຊ່ວງນັ້ນນະ ມີງານແຕ່ງຈຸດນີ້ນະ ມັນໜ້າຈະມີງານແຕ່ງ. ຍ່າງເຂົ້າມາໃນໝູ່ບ້ານກ່ອນ. ນີ້ແຫຼະ ຖ້າວ່າຢູ່ໝູ່ບ້ານນະ. ໂອ້ ຜູ້ສາວບາດນີ້ ເຈີຜູ້ສາວນ້ອຍ. ເອົາຕັງເກ້ບໍ່? ຕານ ຕານ ຕານ. ຜູ້ສາວກຳລັງຕຳຮູບອີ່ຫຍັງເລີຍ. ເປຣບໍ່? ເປຣມາເຊັນນີ້. ໂອ້ ໂອ້ ເອົ້າ ໝາກໄງຄືສີຜ້າ ໝາກໄງ. ໂອ້ ສິ້ນງາມເດ້ທຸກຄົນເອີຍ. ເອົາ ເອົາ ກໍໄດ້ ຜູ້ສາວງາມເລີຍ. ອັນນີ້ຄືກະຊວຍ ນີ້ໜ້າຈະແມ່ນເລົ້າເຂົ້າ ຫຼືວ່າພື້ນທີ່ເກັບເຂົ້າຂອງຊາວບ້ານຢູ່ເຂດນີ້ ໜ້າຈະເຮັດກັນແບບນີ້ເລີຍ. ຄົກຕຳເຂົ້າໄດ໋ທຸກຄົນເອີຍ. ນີ້ແຫຼະ ບາງຫຼັງຄາທີ່ຍັງບໍ່ທັນໄດ້ມີໂຮງສີເດ້ ແຕ່ວ່າຫຼັກໆ ສ່ວນຫຼາຍກະໝູ່ບ້ານເຂົາເຈົ້າກໍໜ້າຈະມີໂຮງສີແລ້ວເດ້. ຊ່ວງນີ້ເປັນຊ່ວງລະດູນີ້ ປີນີ້ນະ ເປັນປີທີ່ເຂົາເຈົ້າໄດ້ຫາຄົງຫາຄຳ ນິຍົມກັນຫາຄຳ ມັນກໍຕ້ອງມີເລີຍ ເຂົາເຈົ້າໄດ້ເງິນຂາຍຄຳ ເຂົາເຈົ້າມາຊື້ເດ້. ມາຢູ່ຈຸດນີ້ອີກນະ ແລະ ອີກຢ່າງອັນນີ້ຄື ໝູ່ບ້ານເຂົາເຈົ້າກໍໜ້າຈະມີນ້ຳກິນນ້ຳໃຊ້ແລ້ວ. ນີ້ ເຂົາເຈົ້າເຮັດອ່າງນ້ຳແທງນ້ຳ. ໂອ້ ສັນຍານຫຼັກເຈົ້າ ຫຼັກ 5 ຜູ້ສາວຫຼິ້ນໂທລະສັບ. ໂອ້ ແຊັດປະລົວບໍ່? ແຊັດຜູ້ບ່າວບໍ່? ເອົາ ເອີ ຜູ້ສາວງາມເລີຍ. ເອົາ ໂອ້ ກະໂມດ ສະບາຍດີຜູ້ສາວ ເຂົາເຈົ້າມານັ່ງຫຼິ້ນໂທລະສັບຢູ່ຈຸດນີ້ບໍ່? ສັນຍານຫຼັກເຈົ້າ ຫຼັກ 7 ຫຼັກ 5 ລະເບີນບໍ່ ເຣງບໍ່? ໂອ້ ຜູ້ສາວເຂົາເຈົ້າມາຫຼິ້ນໂທລະສັບຢູ່ຈຸດນີ້ ຈຸດນີ້ເປັນຈຸດສັນຍານເລີຍ ວ່າກໍກົດນີ້ ກົດນີ້ໂທລະສັບເຮັດໄວ້ສັນຍານເຕັມ ຕອນນີ້ເວລາ ມາເບິ່ງເວລາທຸກຄົນນະ 10 ໂມງກັບ 40 ນາທີ. ງ່າຍໆເລີຍ ເອີ ເຈາະນະ. ໂຕງາມຫຼາຍ ເຂົາເຈົ້າໜ້າຈະຫຼິ້ນທຸກມື້ເລີຍເດ້. ນີ້ແຫຼະ ຢູ່ຕາລາງເຮືອນເຂົາເຈົ້າ ເທົ່າຝົນຕົກຝົນຫຍັງກໍບໍ່ໄດ້ຖືກຝົນຖືກຫຍັງເລີຍ. ຢູ່ເຮືອນກໍບໍ່ໄດ້ມີສັນຍານທຸກຄົນເລີຍ ຕ້ອງມານັ່ງຫຼິ້ນຢູ່ນີ້ແຫຼະ. ເບິ່ງແຖວນີ້ແປນເບິດເລີຍ. ນະ ມາເລາະມາທ່ຽວໃຫ້ທຸກຄົນໄດ້ເບິ່ງນະ ການໃຊ້ຊີວິດຂອງຄົນບ້ານປ່າໃນຊ່ວງລະດູນີ້ເລີຍກໍວ່າໄດ້. ນີ້ ບາງຫຼັງຄາກໍຍັງຄາວຽກຄາງານ ກະພາກັນຕາກໜໍ່ໄມ້ຢູ່ສານແບບນີ້. ອັນນີ້ໜ້າຈະແມ່ນສານເດ້. ກຳລັງຊິແຫ້ງ ແລະ ອັນນີ້ກໍໜ້າຈະແຫ້ງ ກຳລັງຊິແຫ້ງເລີຍ. ກະມັນກະ ຖ້າວ່າຕາກແດດແບບນີ້ກະຍັງໃຊ້ເວລາ 2 ມື້ ອັນນີ້ກະຍັງ 4-5 ມື້ພຸ້ນແຫຼະ ມັນຍັງບໍ່ທັນໄດ້ຫ່ຽວ. ໂຕນີ້ນະ ມັນໜ້າຈະຫ່ຽວແລ້ວ ຕາກຢູ່ສານໄວ້ແບບນີ້ເລີຍ ແລ້ວກໍຈະມັດຄັນໄດໄວ້. ເອົາ ຢູ່ຕາລາງກໍເຕັມໄປດ້ວຍ ເຂົາເຈົ້າຈະຜູກຈະມັດສັດລ້ຽງໄວ້ເດ້. ອ້ອມເຮືອນກໍໜ້າຈະເຫັນຄົກຕຳເຂົ້ານີ້ແຫຼະ. ບາງຫຼັງກະຢ່າງທີ່ບ່າວເຄເວົ້າຫັ້ນແຫຼະທຸກຄົນເອີຍ ບາງຫຼັງກະຍັງບໍ່ທັນໄດ້ມີເງິນມີຄຳຊື້ໂຮງສີຫຍັງ ກໍຕ້ອງໄດ້ເອົານີ້ແຫຼະ ເອົາຄົກມືມາຕຳເຂົ້າ. ອັນນັ້ນມັນໜ້າຈະແມ່ນຟືນ ຟືນໄຟທີ່ເຂົາເຈົ້າກະກຽມແຕ່ງຢູ່ຄົວກິນຢູ່ເທິງເຮືອນ. ສຳລັບຜູ້ສາວບ້ານນີ້ກະຢ່າງທີ່ທຸກຄົນໄດ້ເຫັນຫັ້ນນະ ແຕ່ວ່າບ່າວເຄບໍ່ຄ່ອຍຈະລຶ້ງຈະເຄີຍກັບເຂົາເຈົ້າ ກໍເລີຍແບບວ່າໃຫ້ທຸກຄົນໄດ້ເບິ່ງຄ່າວໆແບບນັ້ນເລີຍ. ຊ່ວງນີ້ຕອນເຊົ້ານະ ເຂົາເຈົ້ານິຍົມກັນຫຼິ້ນໂທລະສັບອີ່ຫຍັງເລີຍນະ. ຖ້າວ່າເຂົ້າມາໝູ່ບ້ານຈະເຫັນເຂົາເຈົ້າຕາກໜໍ່ໄມ້ຢູ່ເຮືອນຢູ່ຊານນີ້. ຂອງກິນໂຕນີ້ ກໍຫວາຍ ກຳລັງເປັນໜໍ່ເລີຍຕອນນີ້ນີ້ ກຳລັງເປັນໜໍ່ເປັນຫຍັງເລີຍ. ອັນນີ້ແມ່ນໄມ້ບົງທີ່ເຂົາເຈົ້າຕັດມາແຕ່ດົງແຕ່ປ່າແຫຼະ ມາແຕ່ໄຮ່ແຕ່ນາແຕ່ສວນ ກໍພາກັນຕັດເອົາເມືອໄວ້ ຢາກເຮັດຮົ້ວ ເຮັດຮົ້ວອ້ອມບ່ອນເຂົາເຈົ້າຕາກໜໍ່ໄມ້. ໜ້າຈະແມ່ນ ໜ້າຈະອ້ອມແບບນັ້ນເລີຍນະ. ນີ້ເລີຍ ເຂົາເຈົ້າໜ້າຈະຕັດແລ້ວມາປົງໄວ້ຢູ່ຕິດກັບເຮືອນແບບນີ້ເລີຍ. ເອົາ ທຸກຄົນເອີຍນະ ຕອນນີ້ບ່າວເຄກໍໄດ້ຫຍັບອອກຈາກໝູ່ບ້ານເຂົາເຈົ້າ ຫຼືວ່າກຳລັງຂີ່ມໍເຕີໄຊອອກຈາກໝູ່ບ້ານເຂົາເຈົ້າ. ການໃຊ້ຊີວິດໃນຍາມຕອນເຊົ້າກໍຢ່າງທີ່ທຸກຄົນໄດ້ເຫັນເມື່ອກີ້ຫັ້ນແຫຼະ. ຜູ້ສາວນະ ຜູ້ສາວມັນໜ້າຈະມີຢູ່ຫຼາຍໆຄົນຢູ່ ແຕ່ວ່າບ່າວເຄບໍ່ຄ່ອຍລຶ້ງເຂົາເຈົ້າ ລະບໍ່ຄ່ອຍໄດ້ຖາມນັ້ນນີ້ ມີແຕ່ມື້ໜ້າພຸ້ນແຫຼະຊິຖາມຜູ້ສາວ. ນີ້ມັນໜ້າຈະຖາມຄ່າວໆ ແບບຖາມເຂົາເຈົ້າມານັ່ງຫຼິ້ນໂທລະສັບປະມານນັ້ນ ເຮັດຫຍັງບໍ່ ສັນຍານແຮງສ່ຳໃດບໍ່ ປະມານນັ້ນເລີຍ ຖາມ. ແລະອີກຢ່າງບ່າວເຄເປັນຄົນທີ່ຖາມຜູ້ສາວບໍ່ເກັ່ງ ລົມຜູ້ສາວບໍ່ເກັ່ງອີ່ຫຍັງນະ ຕ້ອງຂໍໂທດທຸກຄົນຫຼາຍໆນະ ທີ່ບໍ່ໄດ້ຖາມຜູ້ສາວເມື່ອກີ້. ກໍງາມຢູ່ ງາມຕາມທຳມະຊາດຂອງຄົນບ້ານປ່າຢູ່ ສຳລັບຜູ້ສາວນະ. ຕອນນີ້ກໍກຳລັງອອກເລີຍ. ເອົາ ບ່າວເພກໍຈະໄດ້ໃຫ້ທຸກຄົນໄດ້ເບິ່ງໃນລະຫວ່າງທາງ ວ່າທາງຊ່ວງນີ້ມັນຊິສະດວກສະບາຍສ່ຳໃດທຸກຄົນ. ໝູ່ບ້ານນີ້ເປັນໝູ່ບ້ານທີ່ບ່າວເພເຄີຍມາຕະຫຼອດເລີຍ ຊ່ວງລະດູແລ້ງ. ຕອນນີ້ກໍມັນຊິເຂົ້າລະດູຝົນ ກໍບໍ່ຄ່ອຍຈະມາປານໃດນະ ເພາະວ່າທາງຍາກ ໄປບໍ່ໄດ້ ກໍເລີຍແບບວ່າ ເດືອນໜຶ່ງສອງເດືອນຈະມາອີກເທື່ອໜຶ່ງ. ໜ້າຈະຜ່ານທົ່ງໄຮ່ທົ່ງນາເພື່ອຊິຮອດໝູ່ບ້ານ. ເອົາ ເອົາ ທາງພຸ້ນມັນໜ້າຈະແມ່ນຕະກ້າເດ້. ນີ້ໆໆ ຢູ່ເຂດນີ້ນະ ເຂົາເຈົ້າກໍໄດ້ເຮັດຕະກ້າແລ້ວທຸກຄົນເດ້. ເບິ່ງຊິເຂົ້າໄປເບິ່ງຕະກ້າເຂົາເຈົ້າກ່ອນ. ຄືທາງອັນໝູ່ບ້ານບ່າວເພນະ ທາງພາກນັ້ນ ຍັງບໍ່ທັນໄດ້ມີຕະກົງຕະກ້າອີ່ຫຍັງເລີຍ. ເບິ່ງ ເຂົ້າໄປເບິ່ງຕະກ້າເຂົາເຈົ້າ. ໂອ້ ນີ້ແຫຼະ ຍາມນີ້ທຸກຄົນເອີຍ ຊາວນາກໍຕ້ອງກະກຽມໂຕນີ້ແຫຼະ. ນີ້ໆໆ ກະເຂົາເຈົ້ານີ້ບໍ່ດົນ ເຂົາເຈົ້າກໍຊິໄດ້ດຳນາແລ້ວ. ຖ້າແຕ່ຝົນ ຖ້າແຕ່ຝົນຢ່າງດຽວ. ຝົນຕົກເມື່ອໃດກໍຊິໄດ້ໄຖໄດ້ລຸຍອີ່ຫຍັງເລີຍ ສຳລັບເຂົາເຈົ້ານີ້ນະ. ນີ້ ໂອ້ ອັນນີ້ໜ້າຈະແມ່ນເຂົາເຈົ້າໄດ້ສັກເອົາ. ຍາວແລ້ວເດ້ທຸກຄົນເອີຍ ຊ່ຳນີ້ໜ້າຈະຍາວແລ້ວ. ເຂົາເຈົ້າເຮັດກາແລງ ມັນຈະອອກເປັນສີຂຽວແບບນີ້ເລີຍ. ກາບ່າວເພກໍຍັງບໍ່ທັນໄດ້ອອກເລີຍ ຫວ່ານໄວ້ກໍເດືອນປາຍແລ້ວ ຍັງບໍ່ທັນໄດ້ອອກ. ເອົາໆ ນີ້ແຫຼະ ຈະໃຫ້ທຸກຄົນໄດ້ເບິ່ງ. ອັນນີ້ຄືວຽກຂອງຊາວບ້ານຕາມລະດູການ ຍາມນີ້ຈະເຮັດນັ້ນນີ້. ທຸກຄົນ ອອກຈາກໝູ່ບ້ານແລ້ວນະ ກຳລັງຊິມຸ່ງໜ້າເຂົ້າສູ່ພຸ້ນແຫຼະ ພາທຸກຄົນໄປທ່ຽວໝູ່ບ້ານຕໍ່ໆໄປພຸ້ນແຫຼະທຸກຄົນເອີຍ. ຖ້າວ່າຝົນຕົກ ເຮົາຊິລຸຍບໍ່ໄດ້ ໝູ່ບ້ານເຂົາເຈົ້ານີ້ນະ. ໂອ້ ນີ້ຄືໂຕແພະ ຫຼືວ່າໂຕແບ້ ເຂົາເຈົ້າຈະປ່ອຍ ບໍ່ໄດ້ລ້ຽງ. ນີ້ ດີແຕ່ເຂົາເຈົ້າຍັງບໍ່ໄດ້ສັກເຂົ້າໄຮ່ເຂົາເຈົ້ານີ້ ຖ້າວ່າເຂົ້າໄຮ່ອອກນີ້ເບິດເລີຍ ແບ້ກິນແລ້ວເລີຍ ເບິດເລີຍ. ຢູ່ເຂດນີ້ກະສຳລັບດິນເຂົາເຈົ້າປັນເປັນເຂດເປັນດິນອີ່ຫຍັງເລີຍ. ໜ້າຈະມີເຮັດຮົ້ວອີ່ຫຍັງອ້ອມໄວ້ ໂດຍທີ່ບໍ່ມີໃຜມາແຍກມາຫຍັງມາທວງອີ່ຫຍັງ. ນີ້ນາເຂົາເຈົ້ານີ້ ໄຮ່ເຂົາເຈົ້ານີ້ກໍຍັງບໍ່ທັນໄດ້ສັກຄືກັນ. ຝົນບໍ່ໄດ້ຕົກ ປົກກະຕິສ່ຳນີ້ນະ ເຂົ້າມັນຈະອອກໝົດແລ້ວ ແຕ່ລະໄຮ່ເຂົາເຈົ້າ ແຕ່ລະໄຮ່ແຕ່ລະນາມັນຕ້ອງມີເຂົ້າ ແຕ່ວ່າຝົນບໍ່ໄດ້ຕົກ ບໍ່ໄດ້ເລີຍ.